ຢູ່ດີມີແຮງເດີ ເປັນກຳລັງໃຈໃຫ້ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຄວາມໝັ່ນຂອງພີ່ນ້ອງໃນຊົນນະບົດ ໃຫ້ລາງວັນຄົນດຸຄົນໝັ່ນ ຈ່າແກ້ວ ຂະໜົມ ເອົາເມືອໃຫ້ລູກເຈົ້າເດີ ຈ່າແກ້ວ ມັນໝົດເທົ່ານັ້ນ ເອົາໃຫ້ເຂົາໝົດແລ້ວ. ບ້ານນີ້ແຮ່ງເຕັກພີ່ນ້ອງເອີຍ ຄວາມດຸຄວາມໝັ່ນເນາະ ເຮັດໂຮຍບັກງາມໆນີ້ພີ່ນ້ອງ ເຮັດໂຮນີ້ເນາະ ເອົາເກັບເສດແຕ່ປາງສົງຄາມພຸ້ນນີ້ກໍມີພີ່ນ້ອງນີ້ ອັນນີ້ແຕ່ເສດສົງຄາມແຕ່ກີ້ພຸ້ນໃດ໋ນີ້ ສະໄໝສົງຄາມໂລກຄັ້ງທີ 2 ພຸ້ນພີ່ນ້ອງນີ້ ໃນປະເທດລາວເຮົານີ້ເນາະ ຍັງມີຫຼົງເຫຼືອຢູ່ ຂໍເຂົ້າໄດ້ເດີ ໄດ້ບໍ່ ເຂົ້າໄດ້ບໍ່? ໄດ້ ໄດ້. ລາວຢູ່ເຮືອນພຸ້ນ ເອົາປ້ອນອັນນັ້ນ ປ້ອນມິ້ນນ້ອຍໆຫັ້ນ ມິ້ນ ມິ້ນ ໂອ້ ອັນນັ້ນໄດ້ເສດສົງຄາມນີ້ໄດ໋ ໄດ້ສົງຄາມ ໂອ້ ລາວຮູ້ຈັກເດ້ ພໍ່ເຖົ້ານີ້ຄືຊິແມ່ນທະຫານເກົ່າ ໂອ້ ສະບາຍດີບໍ່? ສະບາຍດີ ໂອ້ ແມ່ນທະຫານເກົ່າບໍ່ ຮູ້ເລື່ອງສົງຄາມເນາະເຈົ້າເນາະ ໂອ້ ຈະຂາຍປະເທດຫວຽດນາມເນາະ ບ້ານເຈົ້ານີ້ເນາະ ສົງຄາມພຸ້ນເຮົາກໍ ຕອນສົງຄາມເຮົາກໍໄປແນວໜ້າແລ້ວ ໂດຍ ມັນໄປຢູ່ພຸ້ນ ຢູ່ພະລານພຸ້ນ ຢູ່ພະລານ ແຊ່ຊ່ຳຊອຍ ແຊ່ຕະມົວ ແຊ່ບັງກາມ ໂດຍ ພຸ້ນກະກີ້ກະໄກ່ ເຮົາຢາກໝົດ ໄປແຊ່ບັນຊີ ໂດຍ ຕອນສົງຄາມມັນເຮົາກໍໄປແນວໜ້າ ດຸອີ່ຫຼີພໍ່ເຖົ້າເນາະ ເກັ່ງຄັກອີ່ຫຼີ ເດີ່ນບ້ານເຈົ້ານີ້ ເດີ່ນດົງນີ້ ເຈົ້າຢູ່ໃສ ບ້ານເກີດເມືອງນອນ? ຂ້ອຍຢູ່ບ້ານນາເກີ ເມືອງອັດສະພອນ ບ້ານສະພອນ ໂອ້ຍ ໄກເຕີບເນາະ ເມືອງອັດສະພອນໄກເດ້ ມາຮອດພີ້ ແຕ່ເຮົາມາເຮັດງານຢູ່ບ້ານຕະໂລນີ້ ເນາະ ກໍເລີຍໄດ້ໂອກາດມາຍາມພັກງານມື້ແລງ 4 ໂມງເຄິ່ງ ເຮົາຈະແລ່ນມາຖ່າຍ ໄດ້ໂອກາດຖ່າຍ ເຮົາມັກໃນທຳມະຊາດ ບໍ່ແມ່ນມາປະຈຳ ດຸນໄດ້ມາພີ້ບໍ່? ມາປະຈຳໝົດເດືອນນີ້ແຫຼະ ໝົດເດືອນນີ້ກໍກັບໄປເມືອງວິລະບູລີ ມາປະຈຳການຢູ່ນີ້ ຂອບໃຈຫຼາຍໆ ພໍ່ເຖົ້າເອີຍ ໂອ້ ພັດທະນາຄອບຄົວແລ້ວບໍ່? ໂດຍ ຢູ່ເມືອງຊົນນະບູລີພຸ້ນ ຢູ່ພຸ້ນ ພັດທະນາຄອບຄົວຢູ່ພຸ້ນ ໄດ້ລູກໄດ້ເຕົ້າແລ້ວເນາະ ຍັງບໍ່ທັນໄດ້ນະ ໂອ້ ຢ້ານເປັນຄົນໂສດ ຄືຄົນໂສດໄດ້ ຄືບໍ່? ໂອ້ຍ ເວົ້າ ບ້ານເຮືອນພໍ່ເຖົ້ານີ້ ໂອ້ຍ ພີ່ນ້ອງ ຄວາມລາວມີນເປັນລະບຽບຮຽບຮ້ອຍເນາະ ຖືວ່າງົວເຂົ້າຈົນບໍ່ໄດ້ນີ້ ຄວາມເກັ່ງຄວາມກັງ ພໍ່ເຖົ້າດຸຂະໜາດພີ່ນ້ອງ ເຮືອນລາວນີ້ຊົງບູຮານເກົ່າແກ່ແຕ່ກີ້ເນາະ ງາມພີ່ນ້ອງ ໄດ໋ ນີ້ແຫຼະ ໂອ້ ເຄີຍຢູ່ພະລານເຈົ້າເນາະ ເມືອງພະລານເນາະ ຕອນສົງຄາມຫັ້ນແຫຼະ ເອົາໄປແນວໜ້າຫັ້ນນະ ໄດ້ກິນບຳນານຄັ້ງແນ່ບໍ່? ຍັງບໍ່ມີ ມາຢູ່ນຳຄອບຄົວກ່ອນ ແມ່ນຫຍັງ? ເຈົ້າມາຢູ່ນຳຄອບຄົວພີ້ກ່ອນບໍ່ ແລະອອກແຕ່ນັ້ນບໍ່? ອອກແຕ່ແນວນາ ອອກແຕ່ແນວນາ ຍ້ອນມີເຫດຜົນເນາະ ບ່ອນເຊຊຳຊອຍຫັ້ນແຫຼະ ໂດຍ ເຂດນັ້ນເຂດຫ້ວຍກະກີ້ກະໄກ່ ຢູ່ໃນຂອງດົງ ບໍ່ແມ່ນຢູ່ໃນ ໂດຍ ຕອນສົງຄາມ ດຽວນີ້ຈະເລີນໝົດແລ້ວແຖວນັ້ນນະ ເນາະ ຈະເລີນໝົດແລ້ວດຽວນີ້ ມີຕະຫຼາດຕະລີແລ້ວແຖວເມືອງພະລານໄຊນະ ເມືອງພະລານໄຊ ໄປຕອນສົງຄາມ ໄປໝົດແລ້ວເນາະ ໂອ້ ພາສາຜູ້ໄທ ພາສາລາວເຮົານີ້ຮູ້ຊັດເຈນແລ້ວເຈົ້າເນາະ ຫາແຕ່ບ້ານເກີດເມືອງນອນເຈົ້າຢູ່ນີ້ບໍ່? ບ້ານເກີດເມືອງນອນ ແຕ່ເດີມແຕ່ຊົນບຸຍທັນຍາ ຈັກຈັດວັດແຕ່ກໍຢູ່ນີ້ ໂດຍ ຄົນເກົ່າແກ່ແທ້ໆເດ້ນີ້ພີ່ນ້ອງເອີຍ ລາວຮູ້ໝົດ ເລື່ອງ ອາຍຸຂ້ອຍ 76 ປີແລ້ວ 76 ປີ ໂດຍ ແຕ່ຊຶກພະລັງ ໂດຍ ໂດນເປັນຜູ້ເຂົາຍັງບໍ່ທັນໄດ້ປົດປ່ອຍ ໂອ້ ຕັ້ງແຕ່ ເຮົາບໍ່ມີພະຍາດ ໂດຍ ບໍ່ເປັນສິດ ໃນເດີກໍຂໍໃຫ້ອາຍຸວັນໂນສຸຂັງພະລັງໝັ້ນຍືນເດີ ສຸຂະພາບແຂງແຮງພໍ່ເຖົ້າເອີຍ ຢູ່ດີມີແຮງເດີ ເປັນກຳລັງໃຈໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານກໍດີໃຈມາ ໄດ້ທຳຄວາມຮູ້ຈັກໄດ້ລຶ້ງເຄີຍນະ ໄປກ່ອນ ນີ້ແຫຼະພີ່ນ້ອງ ບັນຍາກາດບ້ານລາວ ເບິ່ງຄວາມລາວມີນ ເກັ່ງໝົດ ເດີ່ນບ້ານ ປໍ ກໍເພິ່ງເຄີຍເຫັນນະ ເດີ່ນບ້ານເດີ່ນເຮືອນລາວນີ້ ເກັ່ງກວ້າງ ລາວດຸຂະໜາດ ພໍ່ເຖົ້ານີ້ເນາະ ຄົນມາແຕ່ສະຫວັນເຂົາຍ້ອງ ເຂົາວ່າເຮົາຢູ່ບໍ່ແປ້ນຄືເຈົ້ານະ ດຸອີ່ຫຼີ ດຸອີ່ຫຼີເຈົ້ານະ ແປ້ນກວ້າງໝົດພີ່ນ້ອງເອີຍເນາະ ຕິດກັບແຄມເຊໄດ້ເຮືອນລາວນີ້ພີ່ນ້ອງເອີຍ ເກັ່ງກວ້າງ ງົວຄວາຍເຂົ້າມາບໍ່ໄດ້ນະ ງົວຂາຍເຂົ້າມາບໍ່ໄດ້ ບ້ານເຮືອນລາວນີ້ ລາວເຮັດໂຮຢ່າງດີນີ້ ອ້ອມໄປໝົດເລີຍພີ່ນ້ອງເນາະ. ມີຕົ້ນໄມ້ນີ້ ຄວາມດຸຂອງລາວ ສາເຫດ ໝາກມີ້ ໝາກມ່ວງ ໝາກກາຂາມ ໝາກຫຍັງຄົບ. ໝາກຊຸມພາດກໍເຮົາປູກ. ດຸເນາະເຈົ້າເນາະ ຄົນຂະຫຍັນ. ໂອ້ ໄປກ່ອນເດີ. ເຈົ້າ ໃຈຫຼາຍໆເດີ. ເຈົ້າ. ໂອ້ ພີ່ນ້ອງເອີຍ ສະບາຍເດີ. ໂດຍ. ເມືອບ້ານແລ້ວບໍ່? ບໍ່ເນາະ ທົ່ມນີ້ແຫຼະ ຄ່ຳຈັ່ງເມືອ ຈັກໜ້ອຍພີ້ ເມືອຕະຫຼວະນີ້. ຜູ້ດຽວເຈົ້າມາພີ້ບໍ່? ແມ່ນ ເຮົາຢູ່ໃກ້ໆນີ້ ເຮົາກໍເລີຍມາຜູ້ດຽວ. ນີ້ແຫຼະພີ່ນ້ອງ ຖາມຂ່າວ ຖາມຂ່າວ ຖາມທຸກສຸກດິບເນາະ. ນີ້ ລາວທະຢາງໂບງຫັ້ນກໍແລ້ວນີ້ ລາວກູ້ໄວ້ແລ້ວພີ່ນ້ອງ ເພາະຝົນພອຍ ຝົນພອຍ ຝົນຕົກຕະຫຼອດໄດ໋ ເຂດນີ້ໄດ໋ ເຮັດໃຫ້ມັນນານນະ ເຮັດໃຫ້ມັນນານແຫ້ງນະ. ໂອ້ ເຂົາເຈົ້າຕົ້ມອີ່ສັງນີ້ພີ່ນ້ອງ ນີ້ແຫຼະອາກາດໜາວເຢັນເນາະ. ເຮືອນເຂົາເຈົ້ານີ້ເປັນຫຼັງເລັກໆນ້ອຍໆນະ ເປັນຫຼັງເລັກໆນ້ອຍໆ ທໍ່ຫຼັງໃຫຍ່ເຮືອນພໍ່ເຖົ້າໝ່ອງໃດແຫຼະທີ່ໃຫຍ່ພີ່ນ້ອງເນາະ. ເປັນເຮືອນທີ່ກ້ຽງກວ້າງ ເຮືອນທີ່ຈົບງາມອີ່ຫຼີພີ່ນ້ອງເອີຍເນາະ. ນີ້ ສັງເກດເບິ່ງກະຕຸກເຂົາເຈົ້ານີ້ພີ່ນ້ອງ ໄດ້ປະໂຫຍດອີ່ຫຼີໄດ໋. ໃນຊົນນະບົດຜູ້ເລີມີກະຕຸກຫຼາຍກໍເອົາມາແຈກຢາຍໃຫ້ພີ່ນ້ອງກໍໄດ້ເດີພີ່ນ້ອງເດີ. ຢາກຊັບພອດຊ່ວຍເຫຼືອເພິ່ນເນາະ ຄືເຫັນແຫຼະ ເຂົາເຈົ້າຈະລົງໄປຫາບເອົານ້ຳລິນຈາກພູເຂົາໄດ໋ ໂຕນມາທັງໃຊ້ທັງອາບ ແລະທັງກິນ ແລ້ວກໍໃຊ້ເຮັດການແຕ່ງຢູ່ຄົວກິນເນາະ. ໄດ້ພີ່ນ້ອງເອີຍ ອາດືເນາະ ເກືອບວ່າມີຄູ່ຫຼັງຄາເຮືອນ ອາດືນີ້ພີ່ນ້ອງເອີຍ ໄດ້ ເກືອບວ່າມີຄູ່ຫຼັງຄາເຮືອນເລີຍໄດ໋ ອາດືໄດ໋. ນີ້ແຫຼະຄືບັນຍາກາດພາຍໃນບ້ານ ໝູ່ບ້ານຊົນນະບົດນີ້ ຈະເປັນຮົ້ວ ເຂົາເຈົ້າປູກຜັກປູກຫຍ້ານະ ເຂົາຈະເຮັດດີໆ ພີ່ນ້ອງເນາະ. ເຮັດດີໆໄດ໋ພີ່ນ້ອງເອີຍ ນີ້ ນີ້ແຫຼະບັນຍາກາດໜາວ ອາກາດນີ້ຈະໜາວຫຼາຍ ແລະກະລະດູຝົນຫຼາຍກວ່າລະດູແລ້ງນະ ເພາະວ່າຍາມແລ້ງນີ້ກະຝົນຕົກ ວ່າຍາມແລ້ງນີ້ກະຝົນຕົກພີ່ນ້ອງ. ຊົນນະບົດຫ່າງໄກຊອກຫຼີກເນາະ ເວລາແຂກຄົນມາເຂົາເຈົ້າຈະຕ້ອນຮັບໄດ໋. ບາງບ່ອນກໍຈະມີພາເຂົ້າພານ້ຳ ແຕ່ເຮົາກະປະຕິເສດເຂົາເຈົ້ານະ ຖືວ່າບໍ່ຢາກໃຫ້ເຂົາຫຍຸ້ງຍາກນຳພີ່ນ້ອງເອີຍ. ເພາະວ່າເຮົາມາທ່ຽວມາຊົມບ້ານເຂົາເຈົ້າເນາະ ເຮົາກໍດີໃຈທີ່ໄດ້ມາເບິ່ງມາຊົມໃນບັນຍາກາດ ໃນບັນຍາກາດເນາະ ໝູ່ບ້ານບົນດອຍ ໝູ່ບ້ານໃກ້ພູເຂົາ ພູເຂົາອ້ອມລ້ອມໄດ໋. ນີ້ ຄົກຕຳເຂົ້າ ຄົກບູຮານເນາະ ເຂົາ ຄຸ້ມນີ້ເຂົາຈະມາໃຊ້ຕຳໃນນີ້ແຫຼະພີ່ນ້ອງ. ຢາກເຫັນເຂົາຕຳເຂົ້ານີ້ເນາະ ຈະຕ້ອງຍາມມື້ເຊົ້າໆ ພີ່ນ້ອງ ເຂົາເຈົ້າຕຳເນາະ. ໄດ້ ພີ່ນ້ອງເອີຍເນາະ. ໄກ່ຄໍຮ້ອນຍັງມີຢູ່ເດ້ພີ່ນ້ອງ ບ້ານລາວນີ້ເນາະ. ໄກ່ຄໍຮ້ອນເນາະ ຍັງມີຢູ່ພີ່ນ້ອງເອີຍເນາະ. ເຮືອນຊົນນະບົດ ເຮືອນແບບດັ້ງເດີມເນາະ. ໄດ້ມາເບິ່ງມາຊົມພີ່ນ້ອງເອີຍ. ປ້າ ເຂົາເຈົ້າດຸໝັ່ນນະ ເດັກນ້ອຍໃນຊົນນະບົດພີ່ນ້ອງ ຊ່ອຍແມ່ ຊ່ອຍປ້າ ຊ່ອຍໄດ໋. ຊ່ຳນີ້ເປັນເວະໄດ໋ ພໍ່ແມ່ເຂົາເຈົ້າບອກສອນດຸໝັ່ນຂະຫຍັນພຽນນີ້ເນາະ. ໂອ້ຍ ພີ່ນ້ອງເອີຍ ຜູ້ເລີໃຜຜູ້ເລີໝັ່ນເນາະ ຮະ ຂະຫຍັນຂັນແຂງພີ່ນ້ອງເອີຍ. ໂອ້ຍ ນີ້ ຜູ້ໃຫຍ່ເຂົາເຈົ້າພາເຮັດເປັນໝົດຄູ່ຄົນເລີຍພີ່ນ້ອງເອີຍ. ຈາແກ້ວບໍ່? ຄິດວ່າຈາແກ້ວ ຈາບໍ່? ຮະ? ຈາບໍ່? ຈາເອີຍ ເອົາ ໃຫ້ລາງວັນຄົນດຸຄົນໝັ່ນ. ເອົາ ລາວກໍຍັງຊິໄດ້ ເອົາ ເອົາໄມ້ຊະໂຕ ເອົາໂຕເຮີລາວແຫຼະ. ອາລາ ເອົາບໍ່? ຂະໜົມມີ ຂະໜົມກໍມັນບໍ່ຖືກຂະໜົມນະ. ປາກໍເດີ ຄັນຢາກກິນກໍກິນກ່ອນກໍໄດ້. ໂອ້ ຈາກແກ້ວອະ ຂະໜົມ. ຂອບໃຈເດີ ຂອບໃຈເດີ. ເອົາ ຜູ້ນີ້ຜູ້ຢູ່ລໍນີ້ ເອົາບໍ່? ເອົາ ຂອບໃຈເດີ ບໍ່? ຊ່ວຍຊ່າງ. ແນ່ ໄປກ່ອນເດົາຢູ່. ໂອ້ ໄປແລ້ວໄດ້ຂະໜົມບໍ່ປະ ຢ່າເລີຍສຸກລໍນະ. ເຖິງກວ່າພີ່ນ້ອງ ຄວາມດຸຄວາມໝັ່ນຂອງ ໂອ້ ບໍ່ ເຂົາເຮັດເນາະ ຈ້າງເຂົາບໍ່ນີ້ ຫຼືເຂົາຢາກເຮັດນີ້? ບໍ່ ນັ້ນຕາຊ່າງ. ຢາກຈະໄປຕັ້ງໃສ່ກະປາຍອະ. ໂດຍ ເຂົາຈະເຮັດໂລດເນາະ ມາເລີຍເນາະ ເຈົ້າພາເຮັດເນາະ. ຈະໄດ້ພື້ນແລ້ວເຮັດຊ່ອຍກັນ. ເອົ້າ ບໍ່ແມ່ນບໍ່ ເຮັດແລ້ວເຂົາຈ້າງນີ້ນະ. ເອົາ ເຮັດ ເຮັດລະເຮັດ. ໂອ້ຍ ພີ່ນ້ອງ ໃຕ້ຕົ້ນສົງສານ ເຮມັນລົງໄປຈັກ ມັນເປັນແບບມັນມີປຸງແລ້ວເນາະ ຂະໜົມນີ້ນະ ເດັກນ້ອຍເຂົາມັກກໍເລີຍຊື້. ນີ້ຄືບັນຍາກາດພີ່ນ້ອງ ອາກາດໜາວໆເນາະ ເຂົາເຈົ້າອອກກຳລັງກາຍນີ້ແຫຼະ ເດັກນ້ອຍ. ຄວາມດຸຄວາມໝັ່ນຂອງພີ່ນ້ອງໃນຊົນນະບົດ ຂະມຸຂະມຸມນີ້ ຊ່ຳນີ້ເປັນວຽກແລ້ວພີ່ນ້ອງ ເປັນວຽກແລ້ວເດ້ນະ ພີ່ນ້ອງເອີຍ. ເນາະ ທະຢາງໂບ່ງແຊວໆມານະພີ່ນ້ອງເອີຍ ສຽມໄຟຟ້າມັນວຶນວັນວຶນວັນ ແຕ່ກະມີຜູ້ໃຫຍ່ໄດ້ພາເຮັດເດ້ ເຂົາເຈົ້າຈັ່ງເປັນນະພີ່ນ້ອງ ເພາະວ່າຢ້ານພ້າຢ້ານມີດອີ່ຫຍັງນະເນາະ ຢ້ານພ້າຢ້ານມີດອີ່ຫຍັງນະ ຖືກເຂົາເຈົ້າ ຕ້ອງມີຜູ້ບອກຜູ້ສອນໃຫ້ເດັກນ້ອຍເຂົານະ. ນ້ອຍໆໜຶ່ງນະ ບໍ່ ຜູ້ນີ້ໄດ້ຈັກປີແລ້ວ ຜູ້ນ້ອຍໆນະ ເປັນໄດ້ນີ້ ໄດ້ຈັກປີແລ້ວນີ້ 2 ປີ. ໂອ້ ຊິປະມານ 2 ປີເນາະ 2 ປີປາຍແລ້ວ. ໂອ້ 2 ປີປາຍແລ້ວ ທະຢາງໂບ່ງໄດ້ແລ້ວພີ່ນ້ອງ. ໄປອະ ມາມັນເດ້ ອ່ານໄປຈັກ ປ້າ ອອກມາແຕ່ພູເຂົາພຸ້ນແລ້ວນີ້ເນາະ. ໂອ້ ຕອນອອກບໍ່ເຫັນບາງໃດນີ້ພີ່ນ້ອງ ລາວອອກມາເຕັມກະເປົາກະສອບ. ອອກມາແລ້ວກໍມາເທາະນີ້ ຕາກໄວ້ໄດ໋ ເພື່ອຊິໄດ້ຂາຍພີ່ນ້ອງເອີຍ. ຈັກແດດນີ້ ຄັນມັນແດດຈັບເຈີນີ້ ຈັກແດດຈັ່ງຊິໄດ້ຂາຍນີ້. ສອງມື້ເນາະ. ໂອ້ ໄປແຕ່ເຊົ້າໆພຸ້ນແລ້ວນີ້ເນາະ ແຕ່ເຊົ້າຈົນ 3 ໂມງ 4 ໂມງພຸ້ນແຫຼະ. ພີ່ນ້ອງເອີຍ ຖ້າແຕ່ເຊົ້າໆພຸ້ນນະ. ທຳມະດາ ຖ້າວຽກຫາງານສອງຄົນໄປ ໄດ້ພີ່ນ້ອງເອີຍນີ້ ເຂົາເຈົ້າມາເທາະນີ້ ໃໝ່ໆນີ້ ທະຢູ່ແຕ່ພູເຂົາເນາະ. ຢູ່ໃນພູເຂົາພຸ້ນ. ຢາງໂບ່ງເຂົາບໍ່ ຫຼືຢາງໂບ່ງປ່າບໍ່? ໂບ່ງນີ້ ຢາງໂບ່ງປ່າ. ຢາງໂບ່ງປ່າບໍ່ມີເຈົ້າຂອງ ຂຶ້ນໄປເອົາໃນພູເຂົາເນາະ. ຄົນທຸກຍາກປາກໝອງນັ້ນແຫຼະ ອົດເຂົ້າອົດນ້ຳ ຈຳເປັນແຫຼະເນາະ ຫາເງິນຫາຄຳຢູ່ດົງຢູ່ປ່ານັ້ນແຫຼະ ບຸກບືນເພື່ອຊິໄດ້ເຂົ້າໂລໜຶ່ງ ໂລ 18 19 ພັນພຸ້ນເດ້ ໃນຜ້າບັງນະ. ໄປຊື້ຢູ່ພຸ້ນບໍ່? ໃຜຊິມາໃຫ້ເງິນ? ທຸກຍາກນັ້ນແຫຼະ ທຸກຍາກປາກໝອງນັ້ນແຫຼະ ບຸກບືນ ບໍ່ມີນາເຮັດຊ້ຳເນາະ. ຍາກເດ້ພີ່ນ້ອງ ເຂົາບໍ່ໄດ້ເຮັດ ເຮັດໄດ້ ຫຼັກຖານມີແລ້ວຂອງເຮົາ. ໂດຍ ຍັງດຸດດຶງ. ອາກາດມັນໜາວພີ່ນ້ອງເນາະ ມາຢູ່ຊົນນະບົດແຫ່ງນີ້ ຕ້ອງ ຖ້າໃຜຢາກມາທ່ຽວມາຊົມນີ້ ຕ້ອງໄດ້ອັນນັ້ນໄດ້ພີ່ນ້ອງ ຕຽມເສື້ອກັນໜາວມາໂລດ ແລ້ວກໍໄປກັບບໍ່ໄດ້ ມາເຂດນີ້ເນາະ ຕ້ອງໄດ້ນອນຄືນ ໄດ້ພີ່ນ້ອງເອີຍ ເພາະວ່າເສັ້ນທາງມັນຍາກ ຂຶ້ນພູລົງພູເນາະ ຂຶ້ນເຫວລົງເຫວໄດ໋ ເພື່ອຊິມາຮອດນີ້ເນາະ. ເຫັນນັ້ນແຫຼະພີ່ນ້ອງເອີຍ. ໂອ້ ບັນດາເດັກໆ ເຂົາເຈົ້າດຸໝັ່ນຂະຫຍັນພຽນ ຊ່ອຍແມ່ຊ່ອຍພີ່ຊ່ອຍນ້ອງເດ້ ເຍີ້ຍໆ ພີ່ນ້ອງເອີຍ. ເກັ່ງເນາະ. ດົນໆ ຈັ່ງໄດ້ມາທ່ຽວເທື່ອໜຶ່ງນະພີ່ນ້ອງ ໝູ່ບ້ານຊົນນະບົດເນາະ ເຕັມໄປດ້ວຍພູເຂົາອ້ອມລ້ອມໄດ໋ເນາະ. ຮືອນຊານລ້ານແປເຂົາເຈົ້ານີ້ ເລັກໆນ້ອຍໆ ດັ້ງເດີມເກົ່າແກ່ ເປັນວິຖີຊາວບ້ານທີ່ງຽບສະຫງົບ ແຕ່ເຂົາເຈົ້າກໍດີ້ນລົນເພື່ອຄວາມຢູ່ລອດ ນັ້ນກໍຄືໄປຫາຂອງປ່າມາຂາຍເນາະ ມາຕາກຂາຍ ບໍ່ວ່າຊິເປັນຢາງບົງ ຫຼືວ່າເນາະ ເປີ້ຢາງບົງແດງນະ ໄປຖາກຢູ່ພູເຂົາ ຫຼືວ່າເຂົາເຈົ້າກໍມີລົດໄຖແກ່ມາ ບາງຄົນກໍສຳປະທານໄປຫາຊື້ຫຍັງມາເນາະ. ຕໍ່ມາກໍແຂມ ຕາກແຂມບາງບ່ອນກໍ ເພື່ອເອົາມາແລກເປັນສິນຄ້າ ຂາຍພໍໄດ້ເງິນເລັກໆນ້ອຍ ແລ້ວໄປຊື້ເຂົ້າມາກິນເດ້ ເພາະບ້ານເຂົາເຈົ້ານີ້ສ່ວນຫຼາຍມັນຈະອຶດເຂົ້າພີ່ນ້ອງ ມັນເຮັດນາໜ້ອຍເນາະ ມັນເປັນພູເຂົາອ້ອມລ້ອມໝົດເຂດນີ້ພີ່ນ້ອງເອີຍ ເຮັດໄຮ່ນານີ້ມັນໜ້ອຍ ເນື້ອທີ່ການເຮັດນາ ໄຮ່ເຮັດນານີ້ໜ້ອຍ ອາໄສເຮັດໄຮ່ເປັນຫຼັກ ມັນກໍບໍ່ກຸ້ມກິນພີ່ນ້ອງເນາະ ດັ່ງຄືພີ່ນ້ອງເຫັນນັ້ນແຫຼະ ເຮັດໄຮ່ຍັງລຳບາກຢູ່ພີ່ນ້ອງເອີຍ. ການສັນຈອນກໍຫຼັກໆກໍຄືລົດຈັກເນາະ ລົດຈັກມໍເຕີໄຊໄດ໋. ນີ້ແຫຼະພີ່ນ້ອງເນາະ ຖ້າໃຜມາສຳຜັດເຂດນີ້ອາກາດໜາວ ແຕ່ມານີ້ບໍ່ຄ່ອຍເຫັນແສງຕາເວັນ ເປັນບາງມື້ເທົ່ານັ້ນ ເຫັນກໍເຫັນແບບຊົ່ວໂມງສອງຊົ່ວໂມງກໍໝົດໄປໄດ໋ພີ່ນ້ອງ ຈະບໍ່ມີເປັນປະຈຳຫັ້ນນະພີ່ນ້ອງເອີຍເນາະ. ຖືວ່າລະດູໜາວກັບລະດູຝົນຫຼາຍ ມື້ນີ້ກໍຝົນຍັງຕົກ ຝົນຜ່ອຍນະພີ່ນ້ອງ ຜ່ອຍເນາະ ຜ່ອຍຕົກຢູ່ແບບນັ້ນເດ້ພີ່ນ້ອງເອີຍ. ບັນຍາກາດໝູ່ບ້ານເຂົາເຈົ້າເນາະ ບໍ່ມີວັດວາອາຮາມພີ່ນ້ອງ ບໍ່ມີຫ້ອງນ້ຳເນາະ ນ້ຳກໍຈະຕ້ອງໄດ້ລົງໄປອາບຢູ່ເຊພຸ້ນໝົດໝູ່ບ້ານນີ້ເນາະ ລົງໄປອາບຢູ່ເຊໄດ໋ພີ່ນ້ອງເອີຍ ເນາະ. ໂອ້ ພີ່ນ້ອງເອີຍ ໄປໃສລະ ຮະ ອາຈາແກ້ວນີ້ ນີ້ ລຸກເລີຍ ໄປຕັກນ້ຳບໍ່? ໄປເອົານ້ຳຢູ່ໃສນະ? ຢູ່ເຊບໍ່ລະ? ໂອ້ ລາວໄປຜູ້ດຽວເລີຍນະພີ່ນ້ອງນະ ໃຫ້ກຳລັງໃຈລາວ ລາວດຸລາວໝັ່ນນີ້ ໄປເອົານ້ຳພີ່ນ້ອງເອີຍ. ພຸ້ນແຫຼະ ຍ່າງໄປເອົານ້ຳເລີຍເນາະ ຈັກເຂົ້າໂຮງຮຽນຫຼືບໍ່ເນາະ ບໍ່ເຫັນໂຮງຮຽນເລີຍ ມາບ້ານນີ້ພີ່ນ້ອງ ໄປແລ້ວພີ່ນ້ອງເອີຍ. ໝູ່ບ້ານແຫ່ງຂຸນເຂົາພີ່ນ້ອງ ບ້ານຫຼັງນີ້ແຮ່ງຢູ່ຜູ້ດຽວເລີຍພີ່ນ້ອງເອີຍ. ຜູ້ ເຂົາເຈົ້າມາແຕ່ຫາຢູ່ຫາກິນເດັກນ້ອຍເນາະ. ໂອ້ຍ ແລ່ນໄປແວບໆ ຫວ່າງເລີນີ້ຂຶ້ນເທິງເນາະ ເສັ້ນທາງຂຶ້ນເຮືອນລາວພີ່ນ້ອງ ໄປເບິ່ງກັນເນາະ ໄປເບິ່ງນຳກັນ. ຄວາມລຳບາກ ເບິ່ງກວ່າພີ່ນ້ອງ ລົດຈັກໝຸນໝົດ. ເອົາແຫຼະ ກິນເຂົ້ານີ້ບໍ່ ເອົາແຫຼະ ລົດກະໝຸນໝົດພີ່ນ້ອງເອີຍເນາະ. ໄດ້ ພີ່ນ້ອງເອີຍ ນີ້ເສັ້ນທາງການຂຶ້ນບ້ານຂຶ້ນເຮືອນເຂົາເຈົ້ານີ້ ເບິ່ງກວ່າພີ່ນ້ອງ. ຖືວ່າລົດນີ້ຂຶ້ນບໍ່ໄດ້ນະ ລົດນີ້ເນາະ ຂຶ້ນໄດ້ແຕ່ຄົນເນາະ ຄົນຍ່າງນີ້ ເສັ້ນທາງການຂຶ້ນເຮືອນເຂົາເຈົ້າພີ່ນ້ອງ. ໂອ້ ເລິກໆ ນີ້ເຮືອນຊົງດັ້ງເດີມເກົ່າແກ່ແຕ່ກີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ອາຈານແກ້ວະ ໃຫ້ລາງວັນຜູ້ດຸຜູ້ໝັ່ນ. ຄືບໍ່ໄດ້ໄປຕັກນ້ຳນຳລາວຊະ? ຄືບໍ່ໄດ້ໄປງ່ອຍເດີ? ຮະ ໄປເກັບຢູ່ໄກບໍ່ ຜັກກາດນະ? ເອົາໃສ ຢູ່ພິເຊບໍ່ລະ? ບໍ່ ໄປເອົາຢູ່ເຊບໍ່ ຜັກກາດນະ? ຮະ ດີໃຈໄດ້ຈ້າແກ້ວ ໄດ້ຂະໜົມໄປແລ້ວພີ່ນ້ອງຜູ້. ໂອ້ ພີ່ນ້ອງ ໂອ້ ເຮືອນລາວຊິຫັກແລ້ວ ຈົນຄ່ຳວ່າພີ່ນ້ອງເອີຍ. ຄ່ຳໄປເລີຍເນາະ. ບັນຍາກາດ ໂອ້ຍ ແບ້ກໍມາຢູ່ນີ້ເລີຍເນາະ ແບ້ກໍ ບ້ານສວນ ອາກາດໜາວຫຼາຍເນາະ. ໂອ້ຍ ເຂົາເຈົ້າຢູ່ແຕ່ໃນ ຜູ້ຜິງໄຟແລ້ວເນາະ ຜິງໄຟບໍ່? ກະດັງ ມັນໜາວພີ່ນ້ອງ ຕ້ອງໄດ້ດັງໄຟຢູ່ເທິງພຸ້ນນະ ເຂົາເຈົ້າມັນໜາວແຮງນີ້. ໂອ້ ໄກ່ລາວຂຶ້ນຢູ່ແຕ່ເທິງພຸ້ນພີ່ນ້ອງນີ້ ນີ້ ຂຶ້ນຢູ່ແຕ່ເທິງພຸ້ນໄກ່ລາວ. ມັນໄກອັນນີ້ນະ ຄັນບໍ່ຮອດແມັດໜຶ່ງແລ້ວບໍ່ຈື່ຄົນໄດ໋ນີ້ ຖ່າຍນີ້ນະ ແບບມັນເນັ້ນທຳມະຊາດ. ຢູ່ຕະຫຼວະນີ້ ເຮັດງານຢູ່ຕະຫຼວະ. ພີ່ນ້ອງເອີຍເນາະ ໂດຍ ຄວາມດຸຄວາມໝັ່ນຂອງເຂົາເຈົ້າເນາະ ແປນໝົດ ເດີ່ນເຮືອນເຂົາເຈົ້າເນາະ ປັດກວາດຕະຫຼອດເລີຍເດ້ພີ່ນ້ອງເອີຍ. ແຕ່ວ່າເສັ້ນທາງການສັນຈອນຂຶ້ນເຮືອນລາວໄດ້ແຕ່ຍ່າງ ລົດຂຶ້ນບໍ່ໄດ້ພີ່ນ້ອງ. ມັນເປັນເນີນພູເຂົານີ້ເນາະ ເນີນພູເຂົາເດ້ພີ່ນ້ອງເອີຍ. ໂອ້ຍເນາະ ນີ້ແຫຼະຄືບັນຍາກາດພີ່ນ້ອງເອີຍ. ເອົ້າ ມີເດັກນ້ອຍບໍ່ຢູ່ເທິງນະ? ກໍບໍ່ໄດ້ແລ້ວ ໃຫ້ແຕ່ຜູ້ດຽວ. ເອົາລະ ເອົາຂຶ້ນໄປໃຫ້ລາວ ເອົາຈາກແກ່ຂຶ້ນໃຫ້ລາວໄປ. ມາແລ້ວບໍ່? ໄປ ຫາ ແພດ ແພດຢອກກ່ອນ ນີ້ນະ ແພດຢູ່ໃນສຸກລາ ມັນມາແລ້ວບໍ່? ຈັ່ງວ່າເດີ ໄປເອົາຂຶ້ນໃຫ້ລາວນັ້ນ ລາວຜູ້ນ້ອຍຜູ້ຢູ່ເທິງນະ. ມັນຊວນກັນບໍ່ເນາະ? ເປາະຈຸແລນະ ໄປນຳແດ່ ທ່ານເດ້. ຜູ້ສາວບໍ່ລະ? ຜູ້ສາວບໍ່ນະ? ຜູ້ສາວບໍ່? ຮະ? ປ້າ ຄືວ່າງາມແທ້ບໍ່? ເອີຍ ເຈົ້າບໍ່ລະ? ເອີຍ ເຈົ້າບໍ່? ໄດ້ຕົກໄດ້ ຕົກໄດ້. ໂອ້ ລາວມາແຕ່ຫາບນ້ຳມາກໍເຫັນພີ່ນ້ອງໃຫ້ຂະໜົມຕອນໄປຢູ່. ເຫັນລາວຊິໄປເອົານ້ຳນະ. ຖ່າຍຮູບໄປ. ຊ່ອຍລາວນະ ມັນຊິຕົກນະ. ໂອ້ ພໍໄດ້ຍ້ອນເນາະ. ລູກເຈົ້າບໍ່ ຫຼືຫຼານ? ຫຼານບໍ່? ລູກ ລູກ. ລູກສາມຄົນບໍ່? ມັນໄດ້ແລ້ວນະ ຂອງມັນໄດ້ແລ້ວ. ກິນນຳກັນເດີ. ຄູ່ກັນບໍ່? ສາມຄົນນີ້ບໍ່? ຄູ່ກັນຊ່ຳບໍ່ຈັກ. ເອົາອີກກ້ອນໜຶ່ງ ເອົາ ຢ່າມາຄູ່ກັນນະ. ໂອ້ຍເນາະ ອາກາດໜາວໆ. ນີ້ຄືກອງຟືນເຂົາເຈົ້າເນາະ ຂົນຂຶ້ນມາໄດ້ນີ້ ເບະຂຶ້ນມາ ພີ່ນ້ອງ ຊ່ອຍກັນໄດ້. ນີ້ແຫຼະພີ່ນ້ອງ ຄືບັນຍາກາດເນາະ ໃນຊົນນະບົດ ອາກາດໜາວເຢັນ ອຸດົມສົມບູນໄປດ້ວຍທຳມະຊາດທີ່ຍັງຄົງສວຍສົດງົດງາມເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງ ໂອ້ຍ ວິວງາມຫຼາຍພີ່ນ້ອງ ມາເຫັນແລ້ວປະທັບໃຈເນາະ ໃນທຳມະຊາດ. ພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍ ຄັກຫຼາຍ ໄດ້ມາເຫັນແລ້ວຖືວ່າອົບອຸ່ນໄດ໋ ເບີກບານຊຸ່ມເຢັນ. ແຕ່ເຫັນໄດ໋ພີ້ ເດີ່ນເຮືອນເຂົາເຈົ້າຢູ່ເທິງພີ້ ພີ່ນ້ອງເອີຍ ຢູ່ເທິງໄປໄດ້ເດີ່ນເຮືອນເຂົາເຈົ້ານີ້ເນາະ ສູງ ສູງເຊເວວຢູ່ພີ່ນ້ອງເອີຍ ໄດ້ມາເຫັນກັນເນາະ. ອັນໃດ ບັນຍາກາດບ້ານເຂົາເຈົ້າໄດ໋ ແບບນີ້ແຫຼະພີ່ນ້ອງເອີຍ. ໂອ້ ຍາກຂະໜາດການສັນຈອນເນາະ ແຕ່ກະຍັງມີບ້ານຄົນຢູ່ເດີເນາະ. ໂອ້ ຕ້ອງໃຊ້ເລກ 1 ເລກ 2 ຂຶ້ນນີ້ພີ່ນ້ອງ ຄວາມຍາກເນາະ. ໂອ້ ນັ້ນກະຂຶ້ນມາແຕ່ອາບນ້ຳເດ້ຫະ ມັກສູງໆຢູ່ພີ່ນ້ອງ ຫົນທາງເນາະ ຈົນບໍ່ຈື່ຄົນ. ຍັງອັນໃດ ເອົາໄປ ເອົາຢາງໂບງໄປທາບໍ່ລະ? ປ້າ ຄົນຢາງໂບງ ໂອ້ ແນ່ ໜັກໂພດເລີຍແນ່ ບໍ່ແພ້ເລີຍແນ່. ໂອ້ ພີ່ນ້ອງເອີຍເນາະ ນີ້ແຫຼະ ພີ່ນ້ອງໃນຊົນນະບົດພຸ້ນ ເຂົາເຈົ້າອາບນ້ຳ ປາດເຕີ ແບບຂຶ້ນໄປນຸ່ງເຄື່ອງຢູ່ໃນເຮືອນເລີຍ ໜາວໆ ອັນນີ້ພີ່ນ້ອງເອີຍ. ບໍ່ໜາວບໍ່ ສະແງດ? ຮະ ໂອ້ຍ ພີ່ນ້ອງເອີຍເນາະ ຜູ້ຊາຍ ຊາຍຊະກັນ. ນີ້ແຫຼະໝູ່ບ້ານຊົນນະບົດພີ່ນ້ອງ ຊີວິດແບບລຽບງ່າຍ ຢູ່ແບບດັ້ງເດີມ ມາເຫັນກໍຖືວ່າຄັກຫຼາຍໃນບັນຍາກາດເນາະ. ມີສ່ຳນີ້ແຫຼະພີ່ນ້ອງເອີຍ ໝູ່ບ້ານແຫ່ງນີ້ ເຫຼືອກໍຝາກກົດໄລກົດແຊຕິດຕາມຮັບຊົມເນາະ ຝາກກຳລັງໃຈໃຫ້ແດ່ເດີ. ວິຖີຊີວິດຊົນນະບົດເນາະ ບົນດອຍ ພີ່ນ້ອງເອີຍ ຖ້າໄດ້ມາສຳຜັດຕົວຈິງແລ້ວຖືວ່າປະທັບໃຈແຫຼະນະ ມາແລ້ວຄິດຮອດ ຫຼັງຈາກກັບໄປແລ້ວນະ ເຮົາຈະໄດ້ຄຶດຮອດເນາະ ຄຶດຮອດໃນວິວທຳມະຊາດ ແລ້ວກໍບັນຍາກາດທີ່ເຢັນແບບນີ້ເນາະ. ເຂົາເຈົ້າມາແຕ່ພູເຂົາເດ້ພີ່ນ້ອງເນາະ ໃນຍາມຄ່ຳໆນີ້ ຫຼືວ່າມາແຕ່ອາບນ້ຳ. ໂອ້ ບ່ອນສະແງດບໍ່ ຜູ້ສາວ ຜູ້ສາວວະ ກະມົນອໍ ໂອ້ ຢູ່ຊິເລີເຮີດນະ ມາງາມແທ້ນີ້. ໂອ້ ໜັກໆ ອັນນີ້ເນາະ. ມີລູກຈັກຄົນເຈົ້ານະ? ໂອ້ຍ ອັນລະຊາຍ ຂ້ອຍມີຂະໜົມສອງກ້ອນໜຶ່ງ ເອົາເມືອໃຫ້ລູກເຈົ້າເດີ ຈາກແກ້ວ ມັນໝົດຊັ້ນນະ ເອົາໃຫ້ເຂົາໝົດແລ້ວ. ໂອ້ຍ ອັນ ໂອ້ ໄດ້ໃຫ້ອັນນັ້ນບໍ່ ໃຫ້ ລາວໃຫ້ເອົາລົງໃຫ້ບໍ່ ລາວວ່າມັນຫຍັງ? ໂອ້ ມັນຊິບໍ່ຄູ່ກັນເລີຍເນາະ. ມັນໝົດເທົ່ານັ້ນແຫຼະ. ໂອ້ ເດີນທາງມາແຕ່ພູເຂົາພຸ້ນພີ່ນ້ອງ ເມື່ອຍໆ ເຫື່ອແຕກ ລາວກະໜາວໆ ນີ້. ໂອ້ ນີ້ບໍ່ເຮືອນເຈົ້ານະ ກະມົນເນາະ ສາວບໍ່ນະ ຜູ້ສາວເດ້ພີ່ນ້ອງ. ນີ້ຄືວິຖີຊີວິດປະຈຳວັນເຂົາເຈົ້ານະ ຫຼັງຈາກອັນໄປອາບນ້ຳເນາະ ຫຼືວ່ານັ້ນນະ ເອົາງ່ອຍເດີ ຫຼືວ່ານ້ຳກິນມາໄດ໋ພີ່ນ້ອງ ຫາບຂຶ້ນເນາະ. ຜູ້ຍ່າຜູ້ຍິງເຂົາເຈົ້າວຽກຫຼັກ ສັງເກດເບິ່ງເສັ້ນທາງຂຶ້ນເຮືອນເຂົາເຈົ້າ ຄວາມລຳບາກພີ່ນ້ອງເອີຍ ຜູ້ ໝູ່ບ້ານແຫ່ງນີ້ ລົດກໍຈົນຂຶ້ນບໍ່ໄດ້ ບາງຫຼັງຄາເນາະ ຈົນຂຶ້ນບໍ່ໄດ້ເດ້ພີ່ນ້ອງ. ເບິ່ງຄວາມລຳບາກ ສູ້ຊົນຂະໜາດໃດ ເຂົາເຈົ້າແຮ່ງລຳບາກກວ່າເຮົາພີ່ນ້ອງ. ເຫັນວ່າເຮົາລຳບາກເນາະ. ໂອ້ຍ ພີ່ນ້ອງເອີຍ ນີ້ເສັ້ນທາງນີ້ເນາະ ຜູ້ສາວຂຶ້ນແວບໆ ຫວ່າງໃດນີ້ ບໍ່ຮູ້ຊື່ຊ້ຳ ອັນເຂົາເອີ້ນວ່າກະມົນອໍນະ ຜູ້ສາວນະພີ່ນ້ອງ. ນີ້ ເອົ້າ ໂອ້ຍ ຕົກໃຈໝົດພີ່ນ້ອງ ໝາເຫົ່າ. ແລ້ວພີ່ນ້ອງເອີຍ ໝາເຫົ່າບໍ່ກ້າຂຶ້ນແລ້ວບາດນີ້.